ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ທຸກຄົນຍັງຈຳໄດ້ບໍ່ ຄະດີທີ່ຄູ່ຮັກແຮງງານລາວເນາະ ໄປທຳງານທີ່ເມືອງໄທແລ້ວຄາດຕະກຳຫັ່ນສົບແຟນສາວທີ່ຊື່ແລມເນາະ ແລ້ວຜູ້ກໍ່ເຫດຊື່ຕ້ອມ. ຄືລ່າສຸດສາວອນໄດ້ໄປເຫັນຄລິບຄລິບໜຶ່ງເນາະ ທີ່ເພິ່ນອອກມາເຜີຍແຜ່ ນັ້ນກໍຄືອິນຟູດັງຄົນລາວທີ່ແບບເພິ່ນຍື່ນມືເຂົ້າໄປຊ່ວຍເຄສນີ້ເນາະ ຄືຊ່ວຍນ້ອງແລມ ພໍ່ແມ່ນ້ອງແລມ ອີ່ຫຍັງແບບນີ້ ຢູ່ທາງ ສປປ ລາວເຮົາ. ແລ້ວສາວອນເຫັນເພິ່ນອອກມາເວົ້າໃນຄລິບເນາະ ຕອນແລກເພິ່ນໂພສກ່ອນເນາະ ໂພສກໍຈະເປັນປະມານນີ້ເນາະທຸກຄົນ. ເຈົ້າຂອງໂພສຄືແມ່ສົ້ມເດີທຸກຄົນ. ສາວອນຕ້ອງຂໍອະໄພເນາະ ຂໍອະນຸຍາດເດີ ທີ່ແບບນຳຄລິບ ແລ້ວກໍນຳໂພສມາເຜີຍແຜ່ແບບນີ້ ເພື່ອວ່າຢາກໃຫ້ແບບວ່າສັງຄົມໄດ້ຮູ້ໄດ້ເຫັນວ່າມີຫຍັງເກີດຂຶ້ນໃນຄະດີນີ້ ອີ່ຫຍັງແບບນີ້ນະທຸກຄົນເນາະ. ສາວອນຈະຂໍອະນຸຍາດອ່ານໂພສນີ້ໃຫ້ທຸກຄົນຟັງເດີເນາະ. ເພິ່ນບອກວ່າ ແມ່ສົ້ມເຫັນປຶ້ມນ້ອງແລມ ປຶ້ມກໍຄືສະໝຸດເນາະ ຫຼືວ່າໂນ້ດທີ່ແບບນ້ອງແລມເພິ່ນໄດ້ໂນ້ດໄວ້ກ່ອນຈະເສຍຊີວິດເນາະທຸກຄົນ. ເພິ່ນຂຽນໄວ້ເນາະ ຂຽນເລື່ອງລາວຂອງລາວ ຂຽນເລື່ອງລາວຂອງລາວ ກໍຄືຂຽນເລື່ອງລາວຂອງນ້ອງຫັ້ນແຫຼະເນາະ ກ່ອນເສຍຊີວິດ. ຂົນລຸກເລີຍ ຄືລາວຮູ້ມາກ່ອນແລ້ວວ່າຈະເສຍຊີວິດແບບນີ້. ຮູບທີ່ລາວແຕ້ມຈະອັບລົງໃນຄລິບ ຖ້າເບິ່ງພ້ອມກັນນີ້ເນາະ. ແລ້ວກໍມີອີໂມຈິທີ່ແບບເສົ້າເນາະທຸກຄົນ. ທຸກຄົນກໍຈະແບບລຸ້ນນຳກັນ ຢາກຮູ້ຢາກເຫັນວ່າມັນເປັນຈັ່ງໃດ ມັນມີອີ່ຫຍັງເກີດຂຶ້ນກ່ອນໜ້າທີ່ນ້ອງແລມຈະເສຍຊີວິດຈາກເຫດການແບບນີ້ ຈາກເຫດການທີ່ແບບແຟນໂຕເອງຄໍຕໍ່ກໍແບບຫັ່ນເນາະທຸກຄົນ ຫັ່ນເປັນຊິ້ນເປັນຊິ້ນເນາະທຸກຄົນເນາະ. ນັ້ນແຫຼະ ແລ້ວສາວອນກໍເລີຍໄດ້ຕິດຕາມແມ່ສົ້ມເນາະ ແລ້ວກໍໄດ້ໄປເຫັນຄລິບຂອງແມ່ສົ້ມ ທີ່ເພິ່ນກໍໂພສມາຊີ້ແຈງ ມາບອກໃຫ້ທຸກຄົນໄດ້ຮັບຮູ້ເນາະ. ສາວອນຈະຂໍອະນຸຍາດໃຫ້ທຸກຄົນເບິ່ງໃນຄລິບໄປພ້ອມໆກັນເລີຍເດີ. ສະບາຍດີເບີສຸຂູສຸຄົນ. ແມ່ສົ້ມເອງກະຫາກະມາຮອດເຮືອນທຸກຄົນເນາະ ມາຮອດກະຟ້າວອັບຄລິບເລີຍເນາະ ເພື່ອຢາກໃຫ້ທຸກຄົນໄດ້ເຫັນນຳກັນ. ຫຼາຍຄົນກະກົດແຊອອກໄປ ຖ້າເບິ່ງຢາກຮູ້ວ່າມັນແມ່ນຫຍັງແມ່ສົ້ມເນາະ ທີ່ແມ່ສົ້ມໂພສລົງເນາະ. ກະຄືແມ່ສົ້ມເອງກະໄດ້ໄປເຮືອນຂອງນ້ອງແຮມເນາະ ມື້ນີ້ທຸກຄົນເນາະ ໄດ້ໄປເອົາເງິນອອກທີ່ທຸກຄົນຮ່ວມບຸນນຳເນາະ 81 ລ້ານເນາະ ກະມອບໃຫ້ທາງຄອບຄົວເພິ່ນ ເພິ່ນກະເອົາໄປໃຊ້ໄປຈ່າຍ ກະເກືອບຈະເບິດແລ້ວ ເພາະວ່າເຮັດບຸນກັບນ້ອງກະເບິດ 40 ລ້ານແລ້ວເນາະ ແລ້ວກະຕິດໜີ້ອີ່ຫຍັງຫຼາຍໆຢ່າງແດ່ເນາະ ກະປະມານເຫຼືອ 20 ລ້ານ ເພິ່ນກະສັ່ງດິນບລັອກດິນຈີ່ ສັ່ງປູນໄວ້ນຳແດ່ເນາະທຸກຄົນ. ແລະກ່ອນທີ່ຈະກັບເນາະ ແລ້ວອ້າຍຂອງນ້ອງແຮມນະວ່າ ອັນນີ້ແມ່ນປຶ້ມ ປຶ້ມນ້ອຍເນາະ ປຶ້ມຂອງນ້ອງເນາະ ແມ່ສົ້ມຢາກເບິ່ງບໍ່ ຢາກອ່ານບໍ່ເນາະ. ແມ່ສົ້ມກະເປີດໄປແຕ່ລະໜ້າເນາະ ຊຶ່ງມັນເປັນປຶ້ມນ້ອຍໆນະທຸກຄົນເນາະ ຄືແມ່ສົ້ມເອົາຄລິບໃຫ້ເບິ່ງເລີຍເນາະ. ເປີດໄປເປີດໄປກະຈະມີໂຕເລກທີ່ນ້ອງຂຽນ ກະຄ່ອນຂ້າງວ່ານ້ອງຊື້ເລກ ແລະກະຈະມີເປັນຄຳກອນແຕ່ລະກອນເນາະ ທີ່ຂຽນເຊີງວ່ານ້ອຍໃຈໃຫ້ຜົວ ນ້ອຍໃຈທີ່ບໍ່ມີຄວາມສຳຄັນ ຫຼືວ່າປ່ຽນແປງເຂົາບໍ່ໄດ້ ຕ້ອງປ່ຽນໂຕເອງ ປະມານນີ້ເນາະ. ເປີດໄປເປີດໄປເນາະ ຈົນມາພໍ້ຮູບພາບໜຶ່ງ ເຮັດໃຫ້ແມ່ສົ້ມຢຸດຈຶ້ງເລີຍ. ຮຸຍ ຂົນລຸກທຸກຄົນ. ແລະທຸກຄົນເຊື່ອບໍ່ວ່າຮູບພາບນີ້ນະ ພໍ່ແລະແມ່ລາວກໍບໍ່ເຫັນ ແມ້ແຕ່ວ່າອ້າຍລາວເອງ ເອື້ອຍລາວເອງກໍບໍ່ເຫັນຮູບພາບນີ້. ເໝືອນວ່າດົນຈິດດົນໃຈຢາກໃຫ້ແມ່ສົ້ມເຫັນພຽງຄົນດຽວ ແລະແມ່ສົ້ມເຫັນເປັນຄົນແລກເລີຍ. ແມ່ສົ້ມເປີດມາເນາະ ເອົ້າ ແມ່ສົ້ມວ່າ ມານີ້ດູ ເຈົ້າມາເບິ່ງຮູບນີ້ດູ ເຈົ້າຂຽນບໍ່ ຫຼືໃຜຂຽນ? ອ້າຍລາວເບິ່ງ ຂົນໝາກນາວອ້າຍລາວແຕກເລີຍ. ໂອ້ໂຫ ອ້າຍລາວວ່າ ເອົ້າ ມັນຢູ່ໃນນີ້ໄດ້ເຫິງປານໃດ? ນ້ອງຂ້ອຍຂຽນບໍ່ ຫຼືວ່າຈັ່ງໃດ ວ່າຊັ້ນ. ຮູບພາບນີ້ເລີຍທຸກຄົນເບິ່ງ. ນີ້ ຂົນໝາກນາວແມ່ສົ້ມຍັງລຸກນີ້ ເວົ້າໄປນີ້ທຸກຄົນ. ທຸກຄົນ ນີ້ ຮູບພາບແບບແຂນໄປທາງ ຄໍໄປທາງ ຂາໄປທາງ ກະຕົນກະໂຕຂາດ ເໝືອນແບບວ່ານ້ອງນະ ໂອ້ຍ ຂົນໝາກນາວແມ່ສົ້ມລຸກ ເໝືອນແບບວ່ານ້ອງນະ ຮູ້ວ່ານ້ອງຈະເສຍຊີວິດແບບນີ້ ມີລາງສັງຫອນວ່າຈະຕາຍແບບນີ້. ເບິ່ງຕິ ທຸກຄົນຂຽນໄວ້ລ່ວງໜ້າ ເຫັນບໍ່? ແມ່ສົ້ມລຸກ ຂົນລຸກແບບ ປ້າ ຕົກໃຈນະ ທຸກຄົນໃນງານທີ່ເຫັນຫັ້ນນະ ລ້ວນແຕ່ຕົກໃຈໄປຕາມໆກັນ. ໄດ້ເຫັນເປັນຄົນແລກຄືແມ່ສົ້ມ. ໂອ້ຍ ທຸກຄົນ ຂົນບັກນາວແມ່ສົ້ມລຸກຕະຫຼອດເລີຍ. ອຸ້ຍ ທຸກຄົນ ເຮັດໃຫ້ແມ່ສົ້ມຈຶ້ງຕະຫຼອດກໍຄື ຮູບເຮືອນນະ ເຮືອນທີ່ລາວສ້າງຕອນນີ້ແຫຼະ ທີ່ບໍ່ທັນສຳເລັດ ຍັງແຕ່ເສົາເຮືອນ ລາວຂຽນເສົາເຮືອນ ຂຽນເຮືອນ ຂຽນຫຼັງຄາ ຂຽນພໍ່ຂຽນແມ່ລາວ ແຕ່ວ່າໂຕລາວໄປຫ້ອຍຢູ່ຫຼັງຄາ. ໂຕລາວນະຢູ່ຄືພຸ້ນນະທຸກຄົນ ແບບຢ່ອນຂາລົງ. ອຸ້ຍ ທຸກຄົນ ປາດ ແມ່ສົ້ມເລົ່າ ທຸກຄົນ ບັກນາວແມ່ສົ້ມແຕກຕະຫຼອດເລີຍເນາະ. ຮູ້ສຶກວ່ານ້ອງຈະຈາກໄປແລ້ວ ແຕ່ວ່ານ້ອງນີ້ຮູ້ສຶກວ່າ ຂ້ອຍຈະບໍ່ໄປໃສ ຂ້ອຍຈະເບິ່ງພໍ່ເບິ່ງແມ່ຢູ່ມຸມສູງໆ ຢູ່ໄກໆ. ແມ່ສົ້ມເລີຍວ່າ ການຕາຍຂອງລາວມັນບໍ່ແມ່ນເລື່ອງບັງເອີນ. ຮູ້ສຶກວ່າມັນຖືກລິຂິດມາໃຫ້ບຸກຄົນນີ້ຕ້ອງຂ້າລາວ ເໝືອນວ່າເຂົາເຈົ້າມີກຳຮ່ວມກັນ. ແມ່ສົ້ມກໍເລີຍໃຫ້ກຳລັງໃຈແມ່ເພິ່ນທຸກໆມື້ນີ້ວ່າ ນ້ອງນະມີວິບາກກຳເດີແມ່ ນ້ອງຈຶ່ງໄດ້ເປັນແບບນີ້. ເບິ່ງນ້ອງຂຽນເລື່ອງລາວຂອງນ້ອງນະ ຮູ້ສຶກວ່ານ້ອງນະຮູ້ແລ້ວວ່ານ້ອງຈະຕາຍແບບນີ້. ແມ່ລາວກໍເລີຍມາເຂົ້າໃຈຫຼາຍໆຢ່າງເນາະທຸກຄົນ. ເຊື່ອວ່າທຸກຄົນທີ່ເຫັນຄລິບແມ່ສົ້ມ ແລະ ໄດ້ເຫັນຮູບພາບນີ້ ກະຕົກໃຈໄປຕາມໆກັນ. ຕົກໃຈທຸກຄົນ ເນາະ. ແມ່ສົ້ມເອງກະຫັນກະໄດ້ເຫັນ ຈາກທີ່ໄປຊ່ອຍມາແຕ່ດົນເຕີບ ແລະ ປຶ້ມນັ້ນກະຫັນກະໄດ້ມາ ເພາະວ່າຫັນກະເຜົາສົບນ້ອງ ແລະ ອ້າຍລາວຫັນກະເອົາມາຄືກັນ ກະບໍ່ມີໃຜຄົ້ນ ຢາກຄົ້ນຢາກເບິ່ງ ຈົນມາມື້ທີ່ແມ່ສົ້ມໄດ້ເຫັນເນາະທຸກຄົນ. ເລື່ອງລາວກໍຄືມີສ່ຳນີ້ ແຕ່ວ່າສິ່ງທີ່ແມ່ສົ້ມຈະດຳເນີນຕໍ່ໄປຄືຄວາມຝັນຂອງນ້ອງເນາະທຸກຄົນ. ເງິນທີ່ມັນເຫຼືອ 20 ລ້ານນະ ມັນໜ້າຈະບໍ່ພຽງພໍທີ່ຈະສ້າງບ້ານດອກທຸກຄົນ ແຕ່ວ່າອີ່ຕົນເຮືອນລາວນະຈະເປ່ເພແລ້ວ ຈະໂຫງຍແລ້ວທຸກຄົນ. ບໍ່ມີບ່ອນຢູ່ ຝົນຕົກກໍຄືໄດ້ຊົນແລ້ວ. ອີ່ຕົນໃນຄວາມທີ່ເປັນແມ່ສົ້ມ ໄດ້ເຂົ້າໄປຊ່ອຍ ແລ້ວກໍຈະເຮັດສຸດກົກສຸດປາຍ. ແມ່ສົ້ມກໍຈະຄ່ອຍສ້າງໄປເທື່ອລະໜ້ອຍ ດ້ວຍກຳລັງຊັບຂອງແມ່ສົ້ມເອງ. ແມ່ສົ້ມກໍຕ້ອງບອກວ່າຊ່ວງນີ້ແມ່ສົ້ມເອງກໍບໍ່ໄດ້ມີເງິນຫຼວງຫຼາຍ ແຕ່ແມ່ສົ້ມກໍຈະສັນຍາວ່າຈະຄ່ອຍສ້າງໃຫ້ລາວເທື່ອລະເລັກເທື່ອລະໜ້ອຍເນາະທຸກຄົນ. ຈະໃຫ້ສຳເລັດເນາະ. ຈັ່ງໃດກໍຂອບມົກຂອບໃຈທຸກຄົນນັ້ນລະ ທີ່ຊັບພອດ ທີ່ອຸດໜູນແມ່ສົ້ມ. ສຳລັບໃຜທີ່ຢາກອຸດໜູນແມ່ສົ້ມ ອຸດໜູນໄດ້ເດີ. ເງິນທຸກກີບທຸກບາດແມ່ສົ້ມກໍຈະເອົາໄປຊ່ວຍເຫຼືອລາວກ່ອນ ຈະເອົາໄປສ້າງໃຫ້ລາວກ່ອນ. ລຸຕົນລາວບໍ່ມີໝ່ອງຢູ່. ຄືມື້ນີ້ແມ່ສົ້ມສັ່ງຫີນ ສັ່ງຊາຍ ສັ່ງເຫຼັກ ສັ່ງປູນ ກໍ່ດິນບລັອກອີ່ຫຍັງຂຶ້ນເປັນຮູບເປັນຮ່າງ ສັ່ງປະຕູອີ່ຫຍັງທຸກຢ່າງຂຶ້ນກັບແມ່ສົ້ມເບິດເລີຍເນາະ. ແຕ່ແມ່ສົ້ມກໍເຮັດດ້ວຍຈິດດ້ວຍໃຈ ເຮັດດ້ວຍຄວາມບໍລິສຸດ ເຮັດເພາະຢາກຊ່ອຍ ເຮັດເພາະເປັນຄວາມຝັນຂອງນ້ອງແລມເນາະທຸກຄົນເນາະ. ໂອ້ ທຸກຄົນ ຄືແບບຕົກໃຈ ແລະ ແບບຄະດີນີ້ເປັນຄະດີດັງຫັ້ນນະທຸກຄົນ ແລ້ວແບບຄົນໃຫ້ຄວາມສົນໃຈຫຼາຍໆທຸກຄົນເນາະ. ແລ້ວມາມື້ນີ້ເນາະ ມາເຫັນອັນໂນດແບບນີ້ຂອງນ້ອງແລມຫັ້ນນະທຸກຄົນ ເຮົາກໍແບບ ອຸ້ຍ ມັນຄືເປັນແບບນີ້ ອີ່ຫຍັງແບບນີ້ນະທຸກຄົນ. ນັ້ນແຫຼະເນາະທຸກຄົນ ສາວອນກໍຂໍພາວະນາເນາະ ໃຫ້ນ້ອງໄດ້ໄປສູ່ສຸຄະຕິເນາະ ໄປພົບພູມທີ່ດີ. ຂໍໃຫ້ໂລກໃໝ່ໃຈດີກັບນ້ອງແລມເດີເນາະ ແລ້ວກໍຂໍເປັນກຳລັງໃຈໃຫ້ພໍ່ແມ່ຂອງນ້ອງແລມ ແລະ ທີ່ສຳຄັນກໍຕ້ອງຂໍຂອບໃຈເອື້ອຍສົ້ມເດີ ທີ່ເພິ່ນອອກມາເຜີຍແຜ່ຄລິບນີ້ນຳ ແລ້ວກະທີ່ເພິ່ນຍື່ນມືເຂົ້າໄປຊ່ວຍຄອບຄົວຂອງນ້ອງແລມ. ຄືແບບທຸກຄົນ ຄົນໃຈດີນະມັນຫາຍາກເດ້ທຸກຄົນ. ແລ້ວນີ້ເນາະ ຄືເອື້ອຍສົ້ມເນາະ ທີ່ເພິ່ນເປັນອິນຟູລາວ ຫຼືວ່າເປັນແມ່ຄ້າອອນລາຍນຳ ຄືເພິ່ນຂາຍຫຼາຍໆຢ່າງທຸກຄົນ. ສາວອນຈະຂໍອະນຸຍາດຂຶ້ນຮູບເຟສຂອງແມ່ສົ້ມໃຫ້ເດີທຸກຄົນ ເຜື່ອວ່າບາງຄົນຢາກໄປສະໜັບສະໜູນ ໄປຊ່ວຍອຸດໜູນເພິ່ນອີ່ຫຍັງແບບນີ້ກະໄດ້ເນາະທຸກຄົນ. ເພາະວ່າແມ່ສົ້ມນີ້ເພິ່ນເປັນຄົນທີ່ແບບມີຈິດໃຈດີເນາະ ມີເມດຕາ ມັກເຮັດບຸນ ມັກຊ່ວຍເຫຼືອຄົນເນາະທຸກຄົນ. ເທົ່າທີ່ສາວອນໄດ້ເບິ່ງຄລິບ ໄດ້ຕິດຕາມເພິ່ນກະຄື ເພິ່ນກໍຈະມັກໄປປ່ອຍສັດທີ່ແບບວ່າກຳລັງຈະຖືກຂ້າ ກຳລັງຈະຖືກຂາຍໄປ ແລ້ວເພິ່ນຊື້ຕໍ່ເພື່ອມາປ່ອຍໄປທຳມະຊາດອີ່ຫຍັງແບບນີ້ນະ. ສາວອນກໍໄດ້ຕິດຕາມເພິ່ນຢູ່ ໄດ້ເຫັນຄລິບເພິ່ນຢູ່ເນາະທຸກຄົນ. ອັນນີ້ຕ້ອງຂໍຊື່ນຊົມເດີ ຖ້າເຮົາເຈີຄົນໃຈດີ ເຮົາເຫັນເພິ່ນມີນ້ຳໃຈ ເຮົາກໍຄວນຊື່ນຊົມ ຍົກຍ້ອງເພິ່ນ. ອັນນີ້ເປັນສິ່ງທີ່ດີທຸກຄົນ ເພື່ອໃຫ້ເພິ່ນມີກຳລັງໃຈເຮັດດີຕໍ່ໄປ ເຮັດດີໃຫ້ສັງຄົມນັ້ນເອງທຸກຄົນ. ກະຕາມຄລິບເລີຍເນາະ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.